ຮຽນທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວທີ່ເຄົາລົບນັບຖືຢ່າງສູງ, ບັນດາທ່ານການນຳຂັ້ນສູງ, ອະດີດການນຳຂັ້ນສູງຂອງພັກລັດທີ່ນັບຖື, ທ່ານນາຍົກລັດຖະມົນຕີ, ບັນດາທ່ານຮອງນາຍົກລັດຖະມົນຕີ, ສະມາຊິກລັດຖະບານທີ່ນັບຖື, ບັນດາທ່ານສະມາຊິກສະພາແຫ່ງຊາດ, ແຂກທີ່ມີກຽດທີ່ນັບຖືຮັກແພງທັງຫຼາຍ, ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ໄດ້ດຳເນີນມາເປັນເວລາ 10 ວັນ, 10 ວັນ 5 ພະຈິກ 2025 ມາຮອດມື້ນີ້ໄດ້ບັນລຸຜົນສຳເລັດຕາມຈຸດປະສົງ ແລະ ຄາດໝາຍທີ່ວາງໄວ້. ກອງປະຊຸມຕີລາຄາສູງທີ່ສະມາຊິກສະພາແຫ່ງຊາດ, ສະມາຊິກລັດຖະບານ, ຜູ້ແທນກອງປະຊຸມຈາກພາກສ່ວນທີ່ກ່ຽວຂ້ອງ ໄດ້ພ້ອມກັນທຸ່ມເທເຫື່ອແຮງ, ສະຕິປັນຍາ ແລະ ເສີມຂະຫຍາຍສິດປະຊາທິປະໄຕຂອງຕົນເຂົ້າໃນການພິຈາລະນາບັນຫາສຳຄັນພື້ນຖານຂອງປະເທດຊາດ ຕາມພາລະບົດບາດຂອງສະພາແຫ່ງຊາດທີ່ໄດ້ກຳນົດໄວ້ໃນລັດຖະທຳມະນູນ, ກົດໝາຍ, ຊຶ່ງເປັນການຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ເຂົ້າສູ່ວຽກງານຕົວຈິງຂອງອົງການຈັດຕັ້ງລັດ ດ້ວຍການອອກເປັນມະຕິຂອງກອງປະຊຸມສະພາແຫ່ງຊາດຈຳນວນແປດສະບັບ ເພື່ອເປັນບ່ອນອີງໃຫ້ແກ່ລັດຖະບານ, ອົງການຈັດຕັ້ງກ່ຽວຂ້ອງນຳໄປຈັດຕັ້ງປະຕິບັດ ແນໃສ່ໃຫ້ປະເທດຊາດມີການພັດທະນາຕໍ່ເນື່ອງ, ສືບຕໍ່ມີສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ມີຄວາມເປັນລະບຽບຮຽບຮ້ອຍ, ເສດຖະກິດສືບຕໍ່ຂະຫຍາຍຕົວ, ຊີວິດການເປັນຢູ່ຂອງປະຊາຊົນໄດ້ຮັບການປັບປຸງດີຂຶ້ນເທື່ອລະກ້າວ. ກອງປະຊຸມສາມັນ 10 ຂອງສະພາແຫ່ງຊາດຊຸດທີ 9 ໄດ້ພິຈາລະນາຮັບຮອງເອົາເນື້ອໃນສຳຄັນຈຳນວນໜຶ່ງດັ່ງນີ້. ໜຶ່ງ, ກອງປະຊຸມໄດ້ພິຈາລະນາຮັບຮອງເອົາບົດລາຍງານຂອງລັດຖະບານກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 2021 ເຖິງ 2025, ແຜນປະຈຳປີ 2025, ການຈັດຕັ້ງປະຕິບັດແຜນງົບປະມານແຫ່ງລັດ 5 ປີ 2021 ຫາ 2025, ແຜນປະຈຳປີ 2025, ແຜນເງິນຕາປະຈຳປີ 2025, ແຜນພັດທະນາເສດຖະກິດແຫ່ງຊາດ, ແຜນງົບປະມານແຫ່ງລັດ ແລະ ແຜນເງິນຕາປະຈຳປີ 2026. ການດັດແກ້ງົບປະມານແຫ່ງລັດ, ດັດແກ້ລາຍຮັບລາຍຈ່າຍວິຊາການຂອງຂະແໜງການຂັ້ນສູນກາງທ້ອງຖິ່ນໃນປີ 2025. ແລະ ເງິນເກີນແຜນປີ 2024, ພິຈາລະນາຮ່າງທິດທາງແຜນການພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026-2030. ກອງປະຊຸມຕີລາຄາສູງຕໍ່ຄວາມພະຍາຍາມຂອງລັດຖະບານໃນການນຳພາຈັດຕັ້ງປະຕິບັດມະຕິກອງປະຊຸມສະພາແຫ່ງຊາດກ່ຽວກັບແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດໃນໄລຍະ 2021 ຫາ 2025, ແຜນງົບປະມານແຫ່ງລັດ ແລະ ແຜນເງິນຕາ 5 ປີ ເທື່ອທີ 9 2021-2025 ຊຶ່ງໄດ້ຮັບຄວາມສຳເລັດຫຼາຍດ້ານ, ເຮັດໃຫ້ທົ່ວປະເທດສືບຕໍ່ມີສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບປອດໄພໂດຍພື້ນຖານ, ເສດຖະກິດຂະຫຍາຍຕົວສະເລ່ຍ 5 ປີໃນລະດັບ 4.24 ເປີເຊັນ, ແຜນການ 5 ປີສະເລ່ຍໃນລະດັບ 4 ເປີເຊັນຂຶ້ນໄປ. ໂດຍລວມແລ້ວ, ຊີວິດການເປັນຢູ່ຂອງປະຊາຊົນການປັບປຸງດີຂຶ້ນເປັນກ້າວໆ, ບົດບາດອິດທິພົນຂອງປະເທດເຮົາໃນພາກພື້ນສາກົນໄດ້ຮັບການຍົກສູງຂຶ້ນຕື່ມອີກ. ກອງປະຊຸມສະເໜີໃຫ້ລັດຖະບານເອົາໃຈໃສ່ຊີ້ນຳການເກັບລາຍຮັບໃຫ້ໄດ້ຄົບຖ້ວນຕາມກົດໝາຍ, ໂດຍສະເພາະລາຍຮັບຈາກການຂຸດຄົ້ນຊັບພະຍາກອນ, ແກ້ໄຂບັນຫາການຍົກເວັ້ນການປະຕິບັດກົດໝາຍທີ່ສົ່ງຜົນກະທົບຕໍ່ການເກັບລາຍຮັບເຂົ້າງົບປະມານ, ແກ້ໄຂໜີ້ສິນ, ໜີ້ສາທາລະນະ, ໜີ້ສິນໂຄງການລົງທຶນຂອງລັດໃຫ້ມີຄວາມຄືບໜ້າດີຂຶ້ນກວ່າເກົ່າ, ສືບຕໍ່ຄວບຄຸມ ແລະ ແກ້ໄຂບັນຫາເງິນເຟີ້, ອັດຕາແລກປ່ຽນ, ການເໜັງຕີງຂອງລາຄາສິນຄ້າ ໂດຍການນຳໃຊ້ມາດຕະການທາງກົດໝາຍ, ມາດຕະການທາງເສດຖະກິດຢ່າງເຂັ້ມງວດ ແລະ ເດັດຂາດ. ການສ້າງ ແລະ ສ້ອມແປງເສັ້ນທາງຫຼວງແຫ່ງຊາດ, ເສັ້ນທາງທ້ອງຖິ່ນ, ເສັ້ນທາງຊາຍແດນ, ເສັ້ນທາງໃນຊົນນະບົດ, ເສັ້ນທາງໃນເຂດຫ່າງໄກສອກຫຼີກ ຮັບການປັບປຸງໃຫ້ມີບາດກ້າວຫັນປ່ຽນທີ່ດີຂຶ້ນ. ການກໍ່ສ້າງປ້ອງກັນຕາຝັ່ງເຈື່ອນແມ່ນ້ຳຂອງ, ແມ່ນ້ຳທີ່ມີຊາຍແດນ, ການປັບປຸງໂຄງລ່າງດ່ານສາກົນ, ສະເໜີໃຫ້ເອົາໃຈໃສ່ເປັນບຸລິມະສິດ. ຕື່ມ, ກອງປະຊຸມສະເໜີໃຫ້ລັດຖະບານເພີ່ມການລົງທຶນຂອງລັດເຂົ້າໃນການພັດທະນາຂົງເຂດສຶກສາທິການ, ກິລາ, ສາທາລະນະສຸກ ໃຫ້ບັນລຸຕາມຄາດໝາຍທີ່ກຳນົດໄວ້ໃນກົດໝາຍ, ພັດທະນາຫຼັກສູດການຮຽນການສອນໃຫ້ມີຄຸນນະພາບດີຂຶ້ນຕື່ມ, ສົ່ງເສີມການພັດທະນາສີມືແຮງງານໃຫ້ມີຄຸນນະພາບດີຂຶ້ນອີກ, ປະຕິບັດນະໂຍບາຍຕໍ່ບຸກຄົນ ແລະ ຄອບຄົວທີ່ມີຄຸນງາມຄວາມດີຕໍ່ປະເທດຊາດ, ຊ່ວຍເຫຼືອຜູ້ທີ່ໄດ້ຮັບຜົນກະທົບຈາກໄພພິບັດ, ລວມທັງການແກ້ໄຂ ແລະ ຟື້ນຟູເນື້ອທີ່ການຜະລິດຂອງປະຊາຊົນທີ່ຖືກຜົນກະທົບຈາກໄພພິບັດເຂົ້າສູ່ສະພາບປົກກະຕິໂດຍໄວ. ສອງ, ກອງປະຊຸມໄດ້ພິຈາລະນາຮັບຮອງເອົາບົດລາຍງານການປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂຂໍ້ຍາກທາງການເງິນໄລຍະ 5 ປີ 2021 ຫາ 2025 ແລະ ທິດທາງຕໍ່ໜ້າ. ກອງປະຊຸມສະແດງຄວາມຊົມເຊີຍຕໍ່ລັດຖະບານ ແລະ ທຸກພາກສ່ວນທີ່ມີຄວາມພະຍາຍາມນຳພາຢ່າງຈິງຈັງ, ເຮັດໃຫ້ການຜະລິດສິນຄ້າທົດແທນການນຳເຂົ້າເປັນສິນຄ້າສົ່ງອອກໄດ້ມີບາດກ້າວຂະຫຍາຍຕົວດີຂຶ້ນ. ການປັບປຸງການປຸງແຕ່ງຜະລິດຕະພັນກະສິກຳມີຈຳນວນເພີ່ມຂຶ້ນ. ກອງປະຊຸມສະເໜີໃຫ້ລັດຖະບານເອົາໃຈໃສ່ຄຸ້ມຄອງກວດກາຄືນວຽກງານການຟື້ນຟູປ່າ ແລະ ການປູກປ່າທົດແທນ, ການວາງຄາດໝາຍການຂຶ້ນທະບຽນ, ອອກໃບທະບຽນ ໃຫ້ສອດຄ່ອງກັບຄວາມສາມາດໃນການຈັດຕັ້ງປະຕິບັດຕົວຈິງ. ການສົ່ງເສີມການລົງທຶນ, ການເຂົ້າເຖິງແຫຼ່ງທຶນຂອງບັນດາວິສາຫະກິດຂະໜາດນ້ອຍ, ຂະໜາດກາງ, ເສດຖະກິດຮາກຖານໃຫ້ມີຄວາມສະດວກຂຶ້ນຕື່ມອີກ. ກອງປະຊຸມສະເໜີໃຫ້ລັດຖະບານເພີ່ມທະວີຄວາມເອົາໃຈໃສ່ໃນການແກ້ໄຂຢ່າງເດັດຂາດຕໍ່ການລັກລອບນຳເຂົ້າສິນຄ້າທີ່ບໍ່ຖືກຕ້ອງ, ການຄ້າຂາຍທຸລະກິດນອກລະບົບ, ຄົ້ນຄວ້າປະເພດສິນຄ້າທີ່ເປັນທ່າແຮງ ເພື່ອສຸມທຶນຮອນ, ເຕັກນິກວິຊາການ, ແນວພັນ ເຮັດໃຫ້ຜົນຜະລິດກະສິກຳສະອາດ ນັບມື້ນັບມີປະສິດທິຜົນຂຶ້ນ. ເອົາໃຈໃສ່ຄຸ້ມຄອງກວດກາການລົງທຶນບໍ່ແຮ່ ໃຫ້ມີຄວາມເຂັ້ມງວດຕາມກົດໝາຍ, ນິຕິກຳໃຕ້ກົດໝາຍທີ່ວາງອອກໃນແຕ່ລະໄລຍະ, ແກ້ໄຂຂາດຕົວ ແລະ ເດັດຂາດ, ເຂັ້ມງວດຕໍ່ບັນດາໂຄງການທີ່ບໍ່ມີຄຸນນະພາບ ແລະ ບໍ່ເປັນມືອາຊີບ, ໂດຍສະເພາະໂຄງການທີ່ຮັບການປະເມີນເປັນປະເພດ C, C ບວກ ແລະ C, ສູ້ຊົນການເກັບລາຍຮັບຈາກການເຊົ່າ, ການສຳປະທານທີ່ດິນ, ການດຳເນີນທຸລະກິດແຮ່ທາດ ຊຶ່ງເປັນລາຍຮັບທີ່ມີຄຸນຄ່າສູງ ໃຫ້ໄດ້ຢ່າງຄົບຖ້ວນ, ຖືກຕາມຕົວຈິງ ແລະ ຕາມກົດໝາຍກຳນົດ, ເກັບກູ້ໜີ້ຕ້ອງຮັບຮອງຂອງລັດໃຫ້ໄດ້ຢ່າງຄົບຖ້ວນ. ສາມ, ກອງປະຊຸມໄດ້ພິຈາລະນາ ແລະ ຮັບຮອງເອົາບົດລາຍງານຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດໃນ 5 ປີ 2021 2025 ທິດທາງຕໍ່ໜ້າ, ຊຶ່ງໄດ້ຜ່ານມາ, ລັດຖະບານໄດ້ໃຊ້ຈັດຕັ້ງຂະຫຍາຍມະຕິກອງປະຊຸມສະພາແຫ່ງຊາດເຂົ້າໃນວຽກງານຕົວຈິງ, ມີໝາກຜົນສຳເລັດຫຼາຍດ້ານ. ກຳລັງປ້ອງກັນຄວາມສະຫງົບໄດ້ດຳເນີນການປາບປາມຂະບວນຄ້າຂາຍຢາເສບຕິດປະເພດຕ່າງໆໄດ້ຢ່າງຫຼວງຫຼາຍ ແລະ ກໍມີມາດຕະການແກ້ໄຂຢ່າງເດັດດ່ຽວ, ສາມາດປົກປ້ອງສັງຄົມຈາກໄພຂອງຢາເສບຕິດໄດ້ລະດັບທີ່ແນ່ນອນ. ກອງປະຊຸມສະເໜີລັດຖະບານເພີ່ມທະວີການໂຄສະນາເຜີຍແຜ່ກົດໝາຍ, ນິຕິກຳໃຕ້ກົດໝາຍກ່ຽວກັບຜົນຮ້າຍຂອງຢາເສບຕິດຕໍ່ຊີວິດ ແລະ ຊັບສິນ, ສຸຂະພາບຂອງລູກຫຼານພວກເຮົາ, ສ້າງເງື່ອນໄຂໃຫ້ແນວລາວສ້າງຊາດ, ສະຫະພັນນັກຮົບເກົ່າ, ອົງການຈັດຕັ້ງມະຫາຊົນ, ປະຊາຊົນບັນດາເຜົ່າ ໄດ້ເຂົ້າຮ່ວມວຽກງານການແກ້ໄຂບັນຫາຢາເສບຕິດຢ່າງແຂງແຮງ, ຄົ້ນຄວ້າການສ້າງປັບປຸງນິຕິກຳໃຕ້ກົດໝາຍທີ່ກ່ຽວຂ້ອງໃນການສະກັດກັ້ນແກ້ໄຂບັນຫາຢາເສບຕິດທີ່ເປັນລະບົບຄົບຊຸດ, ວ່ອງໄວຂຶ້ນຕື່ມ, ເອົາໃຈໃສ່ການປັບປຸງສະພາບຄ້າຍຄຸມຂັງດັດສ້າງ ເພື່ອໃຫ້ຜູ້ໄດ້ຮັບເຄາະຮ້າຍຈາກຢາເສບຕິດສາມາດຟື້ນຟູສຸຂະພາບ ແລະ ມີເງື່ອນໄຂພັດທະນາສີມືແຮງງານ ພາຍຫຼັງສຳເລັດການປິ່ນປົວແລ້ວ ໃຫ້ກັບຄືນບ້ານຊ່ອງ ແລະ ມີວິຊາອາຊີບຕິດມືໃນການທຳມາຫາກິນ, ບໍ່ໃຫ້ເປັນພາລະແກ່ສັງຄົມ ແລະ ຄອບຄົວ, ເອົາໃຈໃສ່ສ້າງຄວາມເຂັ້ມແຂງໃຫ້ແກ່ສະຖາບັນຄອບຄົວ, ຊຸມຊົນ ໃນວຽກງານການຕ້ານບັນຫາຢາເສບຕິດ, ໂດຍສະເພາະແມ່ນການສ້າງບ້ານ, ໂຮງຮຽນປອດຢາເສບຕິດໃຫ້ມີຈຳນວນຫຼາຍ ແລະ ເພີ່ມຂຶ້ນເລື້ອຍໆ. ບັນຫາທີສີ່, ກອງປະຊຸມໄດ້ພິຈາລະນາຮັບຮອງເອົາບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021 ຫາ 2025, ແຜນປະຈຳປີ 2025, ຮ່າງແຜນການເຄື່ອນໄຫວວຽກງານປະຈຳປີ 2026 ຂອງອົງການກວດສອບແຫ່ງລັດ, ບົດລາຍງານຜົນການກວດສອບ, ບົດສະຫຼຸບຂາດຕົວການຈັດຕັ້ງປະຕິບັດແຜນງົບປະມານແຫ່ງລັດປະຈຳປີ 2024 ຂອງການກວດສອບແຫ່ງລັດ, ບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021-2025, ແຜນການ 2025 ແລະ ຮ່າງແຜນການເຄື່ອນໄຫວວຽກງານປະຈຳປີ 2026 ຂອງການກວດກາແຫ່ງລັດ, ບົດລາຍງານຜົນການກວດກາຕາມຜົນການກວດສອບໃນປີ 2023 ຂອງການກວດກາແຫ່ງລັດ. ກອງປະຊຸມຂໍສະແດງຄວາມຊົມເຊີຍ ແລະ ເຫັນດີເອກະພາບຕໍ່ບົດລາຍງານການແກ້ໄຂຜົນການກວດກາກວດສອບໄລຍະ 5 ປີທີ່ຜ່ານມາ. ຊຶ່ງທັງສອງອົງການໄດ້ພະຍາຍາມຈັດຕັ້ງປະຕິບັດບົດບາດ, ສິດ, ໜ້າທີ່ຕາມກົດໝາຍ ແລະ ມະຕິກອງປະຊຸມສະພາແຫ່ງຊາດ, ມີຄວາມສຳເລັດທີ່ພົ້ນເດັ່ນຫຼາຍດ້ານ ໃນການສະກັດກັ້ນ, ແກ້ໄຂປາກົດການຫຍໍ້ທໍ້ຕ່າງໆ ໃນຂົງເຂດງົບປະມານການເງິນ, ເກັບກູ້ຊັບສິນຄືນເຂົ້າງົບປະມານແຫ່ງລັດໄດ້ຈຳນວນບໍ່ໜ້ອຍ ແລະ ນຳເອົາຜູ້ກະທຳຜິດເຂົ້າສູ່ຂະບວນການຍຸຕິທຳຫຼາຍຂຶ້ນ, ເຮັດໃຫ້ປະຊາຊົນມີຄວາມເຊື່ອໝັ້ນຕໍ່ການຄຸ້ມຄອງຂອງພວກເຮົາໂດຍກົດໝາຍ. ກອງປະຊຸມສະເໜີອົງການກວດກາແຫ່ງລັດ, ອົງການກວດສອບແຫ່ງລັດ ໄດ້ສົມທົບກັບຂະແໜງການກ່ຽວຂ້ອງ ໄຈ້ແຍກລະອຽດ ອັນໃດສາມາດແກ້ໄຂໄດ້, ອັນໃດບໍ່ສາມາດເກັບກູ້ໄດ້ ຫຼື ບໍ່ມີຕົວຕົນ ເພື່ອໃຫ້ມີທິດທາງແກ້ໄຂມີຄວາມຊັດເຈນຂຶ້ນຕື່ມ. ສືບຕໍ່ຄົ້ນຄວ້າສ້າງ ແລະ ປັບປຸງກົດໝາຍ, ນິຕິກຳໃຕ້ກົດໝາຍຂອງສອງອົງການນີ້ ເພື່ອກຳນົດມາດຕະຖານແກ້ໄຂບັນຫາຕ່າງໆ, ເພີ່ມທະວີການກວດກາປົກກະຕິ, ກວດກາແຕ່ຮູທີນ, ກວດກາຕໍ່ເນື່ອງ ແລະ ກວດກາຮອບດ້ານໃຫ້ແຂງແຮງຂຶ້ນຕື່ມ. ຖືເອົາການແກ້ໄຂຜົນການກວດສອບເປັນເງື່ອນໄຂ ແລະ ເປັນບ່ອນອີງຕີລາຄາ ແລະ ປະເມີນຜົນການປະຕິບັດນະໂຍບາຍຕໍ່ການຈັດຕັ້ງພະນັກງານລັດຖະກອນ. ສະເໜີລັດຖະບານຄົ້ນຄວ້າຈັດສັນງົບປະມານສະໜອງເຄື່ອງມືອຸປະກອນທີ່ທັນສະໄໝ ແລະ ຈຳເປັນໃຫ້ແກ່ວຽກງານກວດກາກວດສອບ ເພື່ອສາມາດເຂົ້າປະຕິບັດວຽກງານຢ່າງມີໝາກມີຜົນສູງກວ່າເກົ່າ. ຫ້າ, ກອງປະຊຸມໄດ້ພິຈາລະນາຮັບຮອງເອົາບົດລາຍງານຂອງສານປະຊາຊົນສູງສຸດ ແລະ ອົງການໄອຍະການປະຊາຊົນສູງສຸດ ກ່ຽວກັບການປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021-2025, ແຜນປະຈຳປີ 2025 ແລະ ຮ່າງທິດທາງແຜນການປະຈຳປີ 2026. ກອງປະຊຸມຕີລາຄາສູງຕໍ່ສອງອົງການທີ່ມີຄວາມພະຍາຍາມປະຕິບັດພາລະບົດບາດສິດໜ້າທີ່ຂອງຕົນໃນການຍົກສູງຄຸນນະພາບການດຳເນີນຄະດີຕາມຂະບວນຍຸຕິທຳ, ມີຄວາມຖືກຕ້ອງຕາມກົດໝາຍ, ສອດຄ່ອງກັບຄວາມເປັນຈິງຫຼາຍຂຶ້ນ, ເອົາໃຈໃສ່ຜັນຂະຫຍາຍມະຕິຄຳສັ່ງຂອງສູນກາງພັກ, ມະຕິຂອງສະພາແຫ່ງຊາດ ເຂົ້າໃນການປັບປຸງຂະບວນການຍຸຕິທຳໃຫ້ມີຄວາມໜັກແໜ້ນເຂັ້ມແຂງ, ຮັບປະກັນຄວາມຍຸຕິທຳ, ຖືກຕ້ອງຕາມກົດໝາຍ ແລະ ສອດຄ່ອງຕາມຄວາມເປັນຈິງ. ກອງປະຊຸມສະເໜີເອົາໃຈໃສ່ບຳລຸງສ້າງ, ຍົກລະດັບຄວາມຮູ້ຄວາມສາມາດດ້ານວິຊາສະເພາະໃຫ້ແກ່ຜູ້ພິພາກສາ ກາຍເປັນມືອາຊີບ, ຖືສຳຄັນການສ້າງດ້ານຈັນຍາບັນ ຈັນຍາທຳຂອງພະນັກງານຜູ້ພິພາກສາ, ສ້າງຕັ້ງສານເຂດ ເພື່ອໃຫ້ປະຊາຊົນສາມາດເຂົ້າເຖິງຂະບວນການຍຸຕິທຳໄດ້ສະດວກວ່ອງໄວ, ເອົາໃຈໃສ່ການປະສານສົມທົບລະຫວ່າງສີ່ພາກສ່ວນໃຫ້ມີຄວາມໜັກແໜ້ນ, ສະດວກໃນການແກ້ໄຂຄະດີຕາມຂະບວນຍຸຕິທຳ, ເອົາໃຈໃສ່ຄວາມລົງເລິກຕິດຕາມກວດກາການປະຕິບັດກົດໝາຍຢູ່ສະຖານທີ່ກັກຂັງ, ກັກຕົວ, ກັກຂັງ, ສູນດັດສ້າງ, ຄ້າຍດັດສ້າງ ໃຫ້ເຂັ້ມງວດ, ເປັນເຈົ້າການປະສານສົມທົບກັບພາກສ່ວນກ່ຽວຂ້ອງ ເພື່ອແກ້ໄຂບັນຫາຄຳຕັດສິນຂອງສານ ເພື່ອຫຼຸດຜ່ອນຈຳນວນຄະດີທີ່ສານຕັດສິນແລ້ວ ແຕ່ບໍ່ສາມາດປະຕິບັດໄດ້ຕາມຄຳຕັດສິນຂອງສານທີ່ໃຊ້ຢ່າງເດັດຂາດຕາມລັດຖະທຳມະນູນກົດໝາຍ. ຫົກ, ກອງປະຊຸມໄດ້ພິຈາລະນາຮັບຮອງບົດລາຍງານການປະຕິບັດເຄື່ອນໄຫວວຽກງານ 5 ປີ 2021-2025 ແຜນປະຈຳປີ 2025 ຂອງສະພາແຫ່ງຊາດຊຸດທີ 9 ແລະ ວຽກງານຈຸດສຸມຮອດກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ຊຶ່ງກອງປະຊຸມໄດ້ສະແດງຄວາມຊົມເຊີຍ ແລະ ຕີລາຄາສູງຕໍ່ການເຄື່ອນໄຫວຂອງສະພາແຫ່ງຊາດ, ສະພາປະຊາຊົນຂັ້ນແຂວງຕະຫຼອດ 5 ປີຜ່ານມາ, ໂດຍສະເພາະການປະຕິບັດສາມພາລະບົດບາດຂອງຕົນໄດ້ມີຄວາມສຳເລັດຫຼາຍດ້ານ, ສະແດງເຖິງຄຸນນະພາບໃນການເຄື່ອນໄຫວຂອງສະພາ, ຂອງບັນດາທ່ານສະມາຊິກສະພາແຫ່ງຊາດ, ສະມາຊິກສະພາປະຊາຊົນຂັ້ນແຂວງ ໄດ້ຮັບການຍົກສູງຂຶ້ນຕື່ມ. ປະຊາຊົນມີຄວາມສົນໃຈ ໄດ້ຕິດຕາມການເຄື່ອນໄຫວຂອງສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງຫຼາຍຂຶ້ນ, ກໍສົ່ງຂໍ້ຄວາມຂໍ້ສະເໜີຕ່າງໆມາໃຫ້ສະພາແຫ່ງຊາດ. ກອງປະຊຸມໄດ້ສະເໜີເອົາໃຈໃສ່ບຳລຸງຄຸນນະພາບຂອງສະພາແຫ່ງຊາດ ເປັນຕົ້ນ ການສ້າງປັບປຸງກົດໝາຍເປັນລະບົບ ແລະ ມີຄຸນນະພາບຂຶ້ນກວ່າເກົ່າ, ມີຄວາມສອດຄ່ອງກັບຄວາມເປັນຈິງ, ສູ້ຊົນເຮັດໃຫ້ການຕົກລົງບັນຫາສຳຄັນພື້ນຖານຂອງຊາດ ສອດຄ່ອງກັບແນວທາງນະໂຍບາຍຂອງພັກ, ລັດຖະທຳມະນູນ, ກົດໝາຍ, ຜົນປະໂຫຍດລວມຂອງຊາດ ກໍຄືສິດ ແລະ ຜົນປະໂຫຍດຂອງປະຊາຊົນບັນດາເຜົ່າ. ເອົາໃຈໃສ່ຕິດຕາມກວດກາແກ້ໄຂຜົນການຕິດຕາມກວດກາບັນຫາເຄັ່ງຮ້ອນຂອງສັງຄົມ, ໂດຍສະເພາະບັນຫາຜົນກະທົບຂອງໂຄງການລົງທຶນແຮ່ທາດທີ່ຕໍ່ສິ່ງແວດລ້ອມ, ທຳມະຊາດ ແລະ ສັງຄົມ, ການເໜັງຕີງຂອງລາຄາສິນຄ້າ, ຄ່າຄອງຊີບ, ບັນຫາຢາເສບຕິດ ແລະ ອື່ນໆ. ເອົາໃຈໃສ່ລົງພົບປະຜູ້ມີສິດເລືອກຕັ້ງ ເພື່ອຟັງຄວາມຄິດຄວາມເຫັນ, ຄວາມຂັດຂ້ອງໝອງໃຈຂອງປະຊາຊົນ ແລະ ນຳມາຄົ້ນຄວ້າຮ່ວມກັບບັນດາອົງການອຳນາດລັດ ເພື່ອມີວິທີແກ້ໄຂຢ່າງສົມເຫດສົມຜົນ, ຍົກສູງປະສິດທິພາບໃນການເຄື່ອນໄຫວຕ່າງປະເທດ ເພື່ອຍົກສູງບົດບາດອິດທິພົນຂອງປະເທດເຮົາໃນເວທີພາກພື້ນສາກົນຂຶ້ນຕື່ມ. ກອງປະຊຸມຮັບຟັງການທ່ານຮອງປະທານສະພາແຫ່ງຊາດເຜີຍແຜ່ມະຕິກົມການເມືອງສູນກາງພັກ ເລກທີ 26 ທັບ ກມສພ ລົງວັນທີ 12 ກັນຍາ 2022 ກ່ຽວກັບການເພີ່ມທະວີການນຳພາຊີ້ນຳຂອງອົງການພັກທຸກຂັ້ນ ຕໍ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ແລະ ສະເໜີແຜນງານ, ຜົນງານການເຕີບໂຕຂະຫຍາຍຕົວຂອງສະພາແຫ່ງຊາດ 50 ປີ ແລະ 5 ປີຂອງສະພາແຫ່ງຊາດຊຸດທີ 9 ແລະ ສະພາປະຊາຊົນຂັ້ນແຂວງ ຕາງໜ້າໃຫ້ຄະນະກຳມະການເລືອກຕັ້ງລະດັບຊາດ ໄດ້ລາຍງານເບື້ອງຕົ້ນກ່ຽວກັບການກະກຽມເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ສະເໜີສະພາແຫ່ງຊາດ, ສະມາຊິກສະພາປະຊາຊົນຂັ້ນແຂວງ ເປັນເຈົ້າການໃນການກະກຽມເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາແຫ່ງຊາດຊຸດທີ 5. ກ່າວໄປເຖິງການດຳເນີນກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ແລະ ຊຸດທີ 5 ໃນຕົ້ນປີ 2026 ນີ້. ເນື່ອງໃນໂອກາດສະເຫຼີມສະຫຼອງຄົບຮອບ 50 ປີຂອງ ສປປ ລາວ ແລະ ຂອງສະພາແຫ່ງຊາດ, ສະພາແຫ່ງຊາດໄດ້ຈັດພິທີປະດັບຫຼຽນໄຊແຮງງານປະເພດຕ່າງໆ ໃຫ້ແກ່ສະພາປະຊາຊົນຂັ້ນແຂວງ ແລະ ສະມາຊິກສະພາແຫ່ງຊາດຢູ່ຄັ້ງທີ 9 ຊຸດທີ 9, ມອບຫຼຽນກາທີ່ລະນຶກ 50 ປີວັນສ້າງຕັ້ງສະພາແຫ່ງຊາດ, ຫຼຽນກາທີ່ລະນຶກ 5 ປີຂອງສະພາແຫ່ງຊາດ ເພື່ອຢັ້ງຢືນການສຳເລັດໜ້າທີ່ການເປັນສະມາຊິກສະພາແຫ່ງຊາດຊຸດທີ 9. ກອງປະຊຸມໄດ້ຮັບຟັງການຊີ້ແຈງຕໍ່ຄຳຊັກຖາມຂອງທ່ານນາຍົກລັດຖະມົນຕີ, ບັນດາທ່ານໃນຄະນະກຳລັດຖະບານທັງໝົດຫົກທ່ານ, ຊຶ່ງກອງປະຊຸມສະພາແຫ່ງຊາດໄດ້ເກັບກຳ ສັງລວມເອົາບັນຫາເຄັ່ງຮ້ອນຂອງສັງຄົມ, ຄວາມຄິດເຫັນຂອງປະຊາຊົນບັນດາເຜົ່າ ແລະ ບັນດາການນຳຂອງບັນດາກະຊວງ, ອົງການກ່ຽວຂ້ອງ ໄດ້ຊີ້ແຈງອະທິບາຍຢ່າງຈະແຈ້ງຄົບຖ້ວນ ເພື່ອສ້າງຄວາມເຂົ້າໃຈ, ຄວາມຮັບຮູ້ເຖິງສະພາບຕົວຈິງ, ບັນດາວຽກລັດຖະບານພວມສຸມໃສ່ແກ້ໄຂໃນປັດຈຸບັນ. ນອກນັ້ນ, ກອງປະຊຸມຍັງໄດ້ຮັບລາຍງານຂອງຫົວໜ້າກອງເລຂານຸການກອງປະຊຸມສະພາແຫ່ງຊາດ ກ່ຽວກັບຜົນການຕົກລົງຂອງກອງປະຊຸມຄະນະປະຈຳສະພາແຫ່ງຊາດໃນການພິຈາລະນາສະເໜີນະໂຍບາຍພັກການອຸດໜູນບຳນານຂອງສະມາຊິກສະພາແຫ່ງຊາດຈຳນວນໜຶ່ງທ່ານ ຕາມການສະເໜີຂອງທ່ານນາຍົກລັດຖະມົນຕີ. ບັນດາທ່ານຜູ້ນຳພັກ ແລະ ລັດ, ບັນດາທ່ານຜູ້ແທນກອງປະຊຸມທີ່ຮັກແພງນັບຖື, ໃນຕະຫຼອດ 5 ປີຜ່ານມາ, ເຖິງວ່າສະພາບການໂລກພາກພື້ນໄດ້ຜັນແປໄປຢ່າງສັບສົນ, ວ່ອງໄວ, ຄາດຄະເນໄດ້ຍາກ, ຊຶ່ງໄດ້ສົ່ງຜົນກະທົບທັງດ້ານບວກ, ດ້ານລົບຕໍ່ປະເທດເຮົາ. ຢູ່ພາຍໃນປະເທດ, ຄຽງຄູ່ກັບພະສັນໃຫຍ່ຫຼວງໃນພາລະກິດປ່ຽນແປງໃໝ່, ພວກເຮົາກໍໄດ້ມີປະເຊີນໜ້າກັບສິ່ງທ້າທາຍ, ທົດສອບຫຼາຍຢ່າງ. ເຖິງຢ່າງໃດກໍຕາມ, ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ, ສະພາແຫ່ງຊາດຊຸດທີ 9 ແລະ ສະພາແຫ່ງຊາດ, ສະພາປະຊາຊົນຂັ້ນແຂວງຊຸດທີ 4 ໄດ້ຕັ້ງໜ້າເປັນເຈົ້າການປະຕິບັດພາລະບົດບາດສິດໜ້າທີ່ຂອງຕົນ ຕາມທີ່ກຳນົດໄວ້ໃນລັດຖະທຳມະນູນ, ກົດໝາຍ, ປະກອບສ່ວນສຳຄັນເຂົ້າໃນການຈັດຕັ້ງປະຕິບັດແນວທາງປ່ຽນແປງຂອງພັກ ເປັນຕົ້ນ ມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ຊຶ່ງສຳນັກງານໄດ້ຜົນງານອັນພົ້ນເດັ່ນຫຼາຍດ້ານ. ມາຮອດນີ້, ສະພາແຫ່ງຊາດຊຸດທີ 9 ແລະ ສະພາປະຊາຊົນຂັ້ນແຂວງຊຸດທີ 4 ໄດ້ສຳເລັດຫຼ້ອນໜ້າທີ່ພາລະກຳປະຫວັດສາດອັນມີກຽດຂອງຕົນ ໃນຖານະເປັນຕົວອົງການຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນລາວບັນດາເຜົ່າໃນທົ່ວປະເທດ, ໃນແຕ່ລະທ້ອງຖິ່ນ. ໃນສະພາວະນັ້ນນີ້, ພວກເຮົາຈະໄດ້ພ້ອມກັນກະກຽມດຳເນີນກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາແຫ່ງຊາດຊຸດທີ 5. ປະຕິບັດຕາມລັດຖະທຳມະນູນ, ກົດໝາຍວ່າດ້ວຍພະນັກງານລັດຖະກອນ. ບັນດາທ່ານສະມາຊິກສະພາແຫ່ງຊາດ, ສະມາຊິກສະພາປະຊາຊົນຂັ້ນແຂວງຈຳນວນໜຶ່ງອາດຈະສືບຕໍ່ສະໝັກເລືອກຕັ້ງເປັນສະມາຊິກສະພາຊຸດໃໝ່. ຈຳນວນໜຶ່ງອາດຈະໄດ້ຮັບໜ້າທີ່ວຽກງານໃນຂົງເຂດອື່ນ ແລະ ຈຳນວນໜຶ່ງອາດຈະໄດ້ພັກຜ່ອນບຳນານຕາມລະບຽບການ. ເຖິງຢ່າງໃດກໍຕາມ, ຂ້າພະເຈົ້າຫວັງວ່າທຸກໆທ່ານຈະຮັກສາ ແລະ ສືບເສີມຂະຫຍາຍມູນເຊື້ອນ້ຳໃຈປະຕິວັດ, ມູນເຊື້ອຮັກຊາດຂອງຕົນ, ສືບຕໍ່ເປັນຄັນທຸງໃຫ້ແກ່ການເຕົ້າໂຮມຄວາມສາມັກຄີພາຍໃນຊາດ ແລະ ລະຫວ່າງຊົນເຜົ່າຕ່າງໆ, ສືບຕໍ່ເຮັດພາລະບົດບາດປົກປັກຮັກສາ ແລະ ພັດທະນາປະເທດຊາດໄປຕາມຈຸດໝາຍທີ່ພັກເຮົາໄດ້ວາງໄວ້. ໃນສະພາວະໜ້າ, ໃຫ້ເອົາໃຈໃສ່ເຂົ້າຮ່ວມການກະກຽມການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດໃໝ່ ໃຫ້ໄດ້ຮັບຜົນສຳເລັດຕາມຈຸດປະສົງ ແລະ ຄາດໝາຍທີ່ວາງໄວ້. ບັນດາທ່ານຜູ້ນຳພັກລັດທີ່ນັບຖື, ບັນດາທ່ານຜູ້ແທນກອງປະຊຸມທີ່ຮັກແພງ, ຜົນສຳເລັດກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ໃນຄັ້ງນີ້ ແມ່ນໝາກຜົນລວມຍອດຂອງສະຕິປັນຍາ ການເສີມຂະຫຍາຍສິດປະຊາທິປະໄຕ ກໍຄືຜົນຂອງການຍົກສູງຄວາມຊອບທາງດ້ານການເມືອງຂອງບັນດາທ່ານສະມາຊິກສະພາແຫ່ງຊາດ, ການຕັດສິນໃຈສູງຂອງລັດຖະບານ, ອົງການລັດທີ່ກ່ຽວຂ້ອງທີ່ມີຄວາມພະຍາຍາມ ມີມາດຕະການຕົວຈິງໃນການແກ້ໄຂຄວາມຫຍຸ້ງຍາກທາງເສດຖະກິດການເງິນໃຫ້ຕົກໄປເທື່ອລະກ້າວ ເພື່ອສ້າງຄວາມເຊື່ອໝັ້ນຂອງປະຊາຊົນຕໍ່ການນຳພາຂອງພັກ, ລັດຖະບານໃນພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດໃຫ້ມີຄວາມໜັກແໜ້ນເຂັ້ມແຂງຂຶ້ນເລື້ອຍໆ. ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ໄດ້ຮັບຜົນສຳເລັດຢ່າງຈົບງາມຄືດັ່ງກ່າວມານັ້ນ, ກໍຍ້ອນມີການນຳພາຢ່າງໃກ້ຊິດຈາກກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ຍ້ອນຄວາມຮັບຜິດຊອບສູງຂອງລັດຖະບານ, ບັນດາກະຊວງການ, ອົງການກວດກາ, ອົງການກວດສອບ, ສານປະຊາຊົນສູງສຸດ ແລະ ອົງການໄອຍະການປະຊາຊົນສູງສຸດ, ຂະແໜງການກ່ຽວຂ້ອງໃຫ້ການຮ່ວມໄມ້ຮ່ວມມື ສະໜັບສະໜູນຢ່າງກວ້າງຂວາງ ຈິງອົກຈິງໃຈຕໍ່ການດຳເນີນກອງປະຊຸມຄັ້ງນີ້. ໂດຍຕາງໜ້າຄະນະປະຈຳສະພາຊາດ, ສະມາຊິກສະພາແຫ່ງຊາດ ຂໍສະແດງຄວາມຂອບໃຈເປັນຢ່າງສູງມາຍັງກົມການເມືອງ, ຄະນະເລຂາທິການສູນກາງພັກ ທີ່ຍາມໃດໃຫ້ການຊີ້ນຳຢ່າງໃກ້ຊິດຕໍ່ສະພາແຫ່ງຊາດໂດຍຕະຫຼອດມາ. ຂໍສະແດງຄວາມຂອບໃຈເປັນຢ່າງສູງຕໍ່ບັນດາການນຳພັກລັດ, ສູນກາງແນວລາວສ້າງຊາດ, ສະຫະພັນໜຸ່ມເກົ່າແຫ່ງຊາດລາວ, ອົງການຈັດຕັ້ງມະຫາຊົນຂັ້ນສູນກາງທີ່ໃຫ້ກຽດເຂົ້າຮ່ວມກອງປະຊຸມ. ຂອບໃຈມາຍັງປະຊາຊົນລາວບັນດາເຜົ່າຢູ່ພາຍໃນ ແລະ ຊາວລາວຢູ່ຕ່າງປະເທດທີ່ໃຫ້ຄວາມສົນໃຈ ຕິດຕາມຢ່າງຈົດຈ່ອການດຳເນີນກອງປະຊຸມຂອງພວກເຮົາໃນຄັ້ງນີ້ ແລະ ສົ່ງຄຳຄິດຄຳເຫັນທີ່ມີປະໂຫຍດຢ່າງຍິ່ງ ຜ່ານໂທລະສັບສາຍດ່ວນມາຍັງກອງປະຊຸມຄັ້ງນີ້ເປັນຈຳນວນຫຼວງຫຼາຍ. ຂໍສະແດງຄວາມຂອບໃຈຕໍ່ທຸກພາກສ່ວນກ່ຽວຂ້ອງທີ່ໃຫ້ການຮ່ວມໄມ້ຮ່ວມມື ທີ່ໄດ້ເຂົ້າຮ່ວມໃນຄວາມສຳເລັດຂອງກອງປະຊຸມຄັ້ງນີ້ ເປັນຕົ້ນ ກອງເລຂານຸການກອງປະຊຸມ ເອົາໃຈໃສ່ຮັບຊອບເນື້ອໃນວຽກງານບໍລິຫານພິທີການຢ່າງຮອບດ້ານ. ຂອບໃຈຕໍ່ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບທີ່ໄດ້ປະກອບສ່ວນເຮັດໃຫ້ກອງປະຊຸມມີຄວາມປອດໄພທຸກປະການ. ຂອບໃຈຕໍ່ບັນດາສື່ມວນຊົນທີ່ເອົາໃຈໃສ່ເຜີຍແຜ່ການດຳເນີນກອງປະຊຸມສະພາແຫ່ງຊາດຄັ້ງນີ້ ໃຫ້ສັງຄົມໄດ້ເຂົ້າເຖິງ, ເຊິ່ງເປັນການເພີ່ມຄວາມເຂົ້າໃຈຂອງຢ່າງເລິກເຊິ່ງຕໍ່ທຸກບັນຫາທີ່ນຳມາພິຈາລະນາຮັບຮອງໃນກອງປະຊຸມສະໄໝສາມັນເທື່ອທີ 10 ນີ້ ແລະ ຕິດຕາມຢ່າງຕໍ່ເນື່ອງ. ກອງປະຊຸມສະເໜີຄະນະປະຈຳສະພາແຫ່ງຊາດ, ບັນດາກຳມາທິການ, ຄະນະເລຂາທິການສະພາແຫ່ງຊາດ, ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງ, ສະມາຊິກສະພາແຫ່ງຊາດ, ລັດຖະບານ, ອົງການຈັດຕັ້ງກ່ຽວຂ້ອງ, ອົງການປົກຄອງທ້ອງຖິ່ນ, ພາກສ່ວນກ່ຽວຂ້ອງ ຈົ່ງໄດ້ຜັນຂະຫຍາຍມະຕິກອງປະຊຸມຄັ້ງນີ້ເຂົ້າໃນຂະບວນການປະຕິບັດວຽກງານຂອງແຕ່ລະພາກສ່ວນ ໃຫ້ຮັບປະກັນຜົນສຳເລັດຢ່າງຈົບງາມທຸກປະການ. ສຸດທ້າຍນີ້, ອວຍພອນໃຫ້ສາຍເລຂາທິການໃຫຍ່ຄະນະບໍລິຫານສູນກາງພັກ, ປະທານປະເທດ, ບັນດາທ່ານຜູ້ນຳພັກລັດຂັ້ນສູງຂອງພັກ ແລະ ລັດ, ອະດີດຜູ້ນຳພັກ ແລະ ລັດ, ສະມາຊິກສະພາແຫ່ງຊາດ, ຕະຫຼອດຮອດພະນັກງານ, ທະຫານ, ຕຳຫຼວດ ແລະ ປະຊາຊົນບັນດາເຜົ່າ ໃນທົ່ວປະເທດ ຈົ່ງມີແຕ່ສຸຂະພາບເຂັ້ມແຂງແຂງແຮງ, ມີຄວາມສຸກໃນຄອບຄົວ ແລະ ປະສົບແຕ່ຄວາມສຳເລັດໃນໜ້າທີ່ວຽກງານອັນມີກຽດຂອງຕົນ, ພ້ອມກັນເບີກບານມ່ວນຊື່ນ ຕ້ອນຮັບວັນສ້າງຕັ້ງສາທາລະນະລັດປະຊາທິປະໄຕປະຊາຊົນລາວ ຄົບຮອບວັນທີ 2 ທັນວາ ຄົບຮອບ 50 ປີ ຢ່າງມີເນື້ອໃນ ແລະ ມີຄວາມໝາຍສຳຄັນຢ່າງເລິກເຊິ່ງ. ໃນໂອກາດອັນສະຫງ່າລາສີນີ້, ຂ້າພະເຈົ້າໃນນາມປະທານກອງປະຊຸມ ຂໍປະກາດປິດກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດເກົ້າ ຢ່າງເປັນທາງການ ນັບແຕ່ເວລານີ້ເປັນຕົ້ນໄປ. ຂໍຂອບໃຈ. ເຊີນກອງປະຊຸມພັກຕາມອັດທະຍາໄສ.